ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບມື້ວັນພຸດ ວັນທີ 26 ສິງຫາ 2026. ນຳສະເໜີຂ່າວເຊົ້າມື້ນີ້ ອະນຸລັກ ວິລະວົງ ພ້ອມດ້ວຍເອກະສັນ ທິບປະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກ. ເຈົ້າ. ມື້ນີ້ກໍມາພໍ້ກັນດົນເທື່ອໜຶ່ງເນາະ. ເຈົ້າ. ໄດ້ມານຳສະເໜີຂ່າວໃຫ້ບັນດາທ່ານໄດ້ຕິດຕາມນຳກັນ. ເຊິ່ງມື້ນີ້ກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເຈົ້າ. ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ທຳອິດນີ້ໄປຫຼວງພະບາງກ່ອນ. ທາງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ເນັ້ນໜັກໃຫ້ພະນັກງານຄະນະໂຄສະນາອົບຮົມແຂວງຫຼວງພະບາງ ໃຫ້ເອົາໃຈໃສ່ຕໍ່ການພັດທະນາຄວາມຮູ້, ຄວາມສາມາດ ແລະ ທັກສະວິຊາສະເພາະ, ປັບປຸງວິທີການເຮັດວຽກໃຫ້ວ່ອງໄວ, ຖືກຕ້ອງ, ທັນເຫດການ ແລະ ໃຫ້ແທດເໝາະກັບຍຸກດິຈິຕອນໃນ ເຈົ້າ ປັດຈຸບັນນີ້. ວັນທີ 24 ສິງຫາ 2026 ທີ່ຫ້ອງປະຊຸມສະຖານີວິທະຍຸໂທລະພາບແຂວງຫຼວງພະບາງ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ ພ້ອມດ້ວຍຄະນະ ໄດ້ຢ້ຽມຢາມ ແລະ ພົບປະໂອ້ລົມພະນັກງານຄະນະໂຄສະນາອົບຮົມແຂວງຫຼວງພະບາງ, ໂດຍມີທ່ານ ທອງຈັນ ລັດຕະນະປະດິດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງໃຫ້ການຕ້ອນຮັບ. ທ່ານ ທອງຈັນ ລັດຕະນະປະດິດ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະໂຄສະນາອົບຮົມແຂວງໃນໄລຍະຜ່ານມາ, ເຊິ່ງສາມາດເຮັດສຳເລັດໜ້າທີ່ການເມືອງຫຼາຍດ້ານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງເວົ້າລວມ, ເວົ້າສະເພາະແມ່ນໄດ້ເຜີຍແຜ່ມະຕິ, ຄຳສັ່ງ, ຄຳແນະນຳ, ແນວທາງນະໂຍບາຍຂອງພັກ, ມູນເຊື້ອຂອງຊາດ, ຂອງພັກ, ຂອງບັນດາທ່ານຜູ້ນຳ, ກຳລັງປະກອບອາວຸດ, ບັນດາເຫດການທີ່ພົ້ນເດັ່ນທັງພາຍໃນ ແລະ ຕ່າງປະເທດ. ທ່ານ ທອງຈັນ ລັດຕະນະປະດິດ ຍັງໄດ້ລາຍງານຂໍ້ຄົງຄ້າງ, ແຜນການໃນຕໍ່ໜ້າ ແລະ ສະເໜີບາງບັນຫາຕໍ່ຄະນະນຳຄະນະໂຄສະນາອົບຮົມສູນກາງພັກ ເພື່ອມີທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໂຄສະນາອົບຮົມແຂວງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນອີກດ້ວຍ. ໂອກາດດັ່ງກ່າວ, ທ່ານ ຄຳພັນ ເຜີຍຍະວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຂອງຄະນະໂຄສະນາອົບຮົມແຂວງຫຼວງພະບາງ ທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະພ້ອມດ້ວຍພະນັກງານ ຈົ່ງເອົາໃຈໃສ່ສືບຕໍ່ຍົກສູງຄຸນນະພາບວຽກງານໂຄສະນາອົບຮົມ, ກຳແໜ້ນສະພາບການ, ຕິດຕາມບັນຫາທີ່ສັງຄົມສົນໃຈ ແລະ ເສີມສ້າງປະສິດທິຜົນວຽກງານໂຄສະນາ, ເຜີຍແຜ່ໃຫ້ສອດຄ່ອງກັບສະພາບການ, ເອົາໃຈໃສ່ປັບປຸງຊັບຊ້ອນບຸກຄະລາກອນໃຫ້ເໝາະສົມກັບວຽກງານ, ໝູນໃຊ້ພະນັກງານຜູ້ໜຶ່ງເຮັດວຽກໄດ້ຫຼາຍວຽກ, ສືບຕໍ່ທະນຸບຳລຸງສະຖານີວິທະຍຸໂທລະພາບໃຫ້ສາມາດໃຊ້ງານໄດ້ປົກກະຕິ, ສືບຕໍ່ຍົກສູງພາລະບົດບາດຂອງກອງປະຊຸມໃຫຍ່ສື່ມວນຊົນຄັ້ງທີ 1, ພ້ອມທັງສືບຕໍ່ເອົາໃຈໃສ່ພັດທະນາຄວາມຮູ້, ຄວາມສາມາດ ແລະ ທັກສະວິຊາສະເພາະ, ປັບປຸງວິທີການເຮັດວຽກໃຫ້ວ່ອງໄວ, ຖືກຕ້ອງ, ທັນເຫດການ ແລະ ສາມາດຕອບສະໜອງຕໍ່ວຽກງານໃນຍຸກດິຈິຕອນ. ພາຍຫຼັງສຳເລັດພົບປະໂອ້ລົມ, ທ່ານ ຄຳພັນ ເຜີຍຍະວົງ ພ້ອມດ້ວຍຄະນະ ກໍໄດ້ຢ້ຽມຊົມການຈັດຕັ້ງປະຕິບັດວຽກງານຕົວຈິງ ຢູ່ສະຖານີເຄື່ອງສົ່ງວິທະຍຸແຂວງ ແລະ ສະຖານີເຄື່ອງສົ່ງໂທລະພາບແຫ່ງຊາດນະຄອນຫຼວງພະບາງຕື່ມອີກ. ປິດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 6 ພ້ອມທັງເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 7 ແລະ ທິດສະດີການເມືອງຂັ້ນຕົ້ນຮຸ່ນທີ 16 17 18 ແລະ ຫົວຂໍ້ສະເພາະໜ່ວຍພັກຮາກຖານບ້ານທີ່ຂຶ້ນກັບເຈັດເມືອງນະຄອນຫຼວງວຽງຈັນ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຮ່ວມຂອງສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ສະຫາຍ ພູທອນ ແກ້ວດວງມະນີ ຄະນະປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ໃນພິທີ ສະຫາຍ ນາງ ວຽງພອນ ແກ້ວຄູນສີ ຄະນະບໍລິຫານງານພັກ, ເລຂາໜ່ວຍພັກຮາກຖານ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ໄດ້ຜ່ານສະຫຼຸບກ່ຽວກັບການຈັດຕັ້ງປະຕິບັດການຮຽນການສອນທິດສະດີການເມືອງຂັ້ນກາງຮຸ່ນທີ 6 ເຊິ່ງໄດ້ເລີ່ມໃນການຮຽນການສອນມາແຕ່ວັນທີ 2 ກຸມພາ 2026 ໂດຍມີນັກສຶກສາເຂົ້າຮ່ວມທັງໝົດແມ່ນ 57 ຄົນ, ເປັນຍິງ 22 ຄົນ ທີ່ມາຈາກ 29 ພາກສ່ວນພາຍໃນນະຄອນຫຼວງວຽງຈັນ ແລະ ມີກຸ່ມ ມີ 13 ກຸ່ມວິຊາຮຽນ ແລະ ການລົງທັດສະນະສຶກສາ ພ້ອມທັງການປ້ອງກັນບົດຈົບຊັ້ນ. ຜ່ານການຄົ້ນຄວ້າຮ່ຳຮຽນ, ນັກສຶກສາແມ່ນສາມາດຍາດໄດ້ຜົນງານຫຼາຍດ້ານໃນການຮ່ຳຮຽນ, ເຊິ່ງສະແດງອອກໃນການປະເມີນຜົນທັງໝົດ 15 ຄັ້ງ. ເຫັນວ່ານັກສຶກສາທີ່ໄດ້ຄະແນນດີເລີດແມ່ນມີ 720 ຄະແນນເນາະ, ເຊິ່ງເທົ່າກັບ 71.15 ສ່ວນຮ້ອຍ. ຄະແນນດີຫຼາຍມີ 283 ຄະແນນ, ເຊິ່ງເທົ່າກັບ 27.58 ສ່ວນຮ້ອຍ. ນອກນັ້ນແມ່ນໄດ້ຄະແນນດີ. ການຮຽນການສອນຄັ້ງນີ້ເພື່ອເປັນການຍົກລະດັບຄວາມຮູ້ທິດສະດີການເມືອງ, ແນວຄິດໄກສອນ ພົມວິຫານ, ແນວທາງນະໂຍບາຍຂອງພັກ, ການຄຸ້ມຄອງລັດ, ເຮັດໃຫ້ຜູ້ເຂົ້າຮຽນມີທັດສະນະຫຼັກໝັ້ນຊົນຊັ້ນກຳມະກອນ, ເຊື່ອໝັ້ນຕໍ່ການນຳພາຂອງພັກ, ເຊື່ອໝັ້ນຕໍ່ອຸດົມການ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການພັດທະນານະຄອນຫຼວງວຽງຈັນ, ພ້ອມທັງສ້າງໃຫ້ພະນັກງານລັດຖະກອນຢູ່ສູນກາງ ແລະ ນະຄອນຫຼວງວຽງຈັນ ມີຄຸນທາດການເມືອງໜັກແໜ້ນ, ມີຄວາມສາມາດໃນການຄຸ້ມຄອງ ແລະ ການຈັດຕັ້ງປະຕິບັດຕາມແນວທາງນະໂຍບາຍຂອງພັກ ໃຫ້ມີຜົນສຳເລັດຢ່າງແທ້ຈິງ. ໃນໂອກາດດຽວກັນ, ພິທີຍັງໄດ້ຜ່ານຂໍ້ຕົກລົງອະນຸມັດເປີດຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 7 ແລະ ມະຕິຕົກລົງເປີດຊຸດທິດສະດີການເມືອງຂັ້ນຕົ້ນຮຸ່ນທີ 16 17 18 ແລະ ຫົວຂໍ້ສະເພາະໜ່ວຍພັກຮາກຖານບ້ານທີ່ຂຶ້ນກັບເຈັດຕົວເມືອງໃນນະຄອນຫຼວງວຽງຈັນ, ພ້ອມທັງຮັບຟັງທິດຊີ້ນຳຈາກສະຫາຍເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດຕື່ມອີກ. ກະຊວງຍຸຕິທຳໄດ້ຈັດພິທີປາຖະກະຖາວັນສຳຄັນຂອງຊາດ, ໂດຍສະເພາະວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນປະກາດນຳໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 35 ປີ, ແລ້ວກໍວັນຍຶດອຳນາດທົ່ວປະເທດຄົບຮອບ 81 ປີ, ເຊິ່ງຈັດຂຶ້ນໃນວັນທີ 25 ສິງຫາຜ່ານມາ. ທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວັນຍຶດອຳນາດທົ່ວປະເທດ 23 ສິງຫາ, ເຊິ່ງເປັນເຫດການອັນສຳຄັນທາງດ້ານປະຫວັດສາດ ທີ່ສະແດງໃຫ້ເຫັນເຖິງມູນເຊື້ອການຕໍ່ສູ້ອັນພິລະອາດຫານ, ບໍ່ຍອມຈຳນົນ, ມີໄຫວພິບ ແລະ ມີຄວາມປີຊາສາມາດຂອງນັກຮົບປະຕິວັດຮຸ່ນກ່ອນ ຕ້ານກັບຈັກກະພັດລ່າເມືອງຂຶ້ນ, ໂດຍພາຍໃຕ້ການນຳພາຂອງພັກ ຈົນສາມາດຍຶດອຳນາດໄດ້ໃນວັນທີ 23 ສິງຫາ ປີ 1975, ເຊິ່ງຮັກສາໄດ້ຄວາມເປັນເອກະລາດແຫ່ງຊາດ ແລະ ອິດສະຫຼະພາບຂອງປະຊາຊົນລາວບັນດາເຜົ່າໄດ້ຢູ່ເຢັນເປັນສຸກ, ສ້າງສາພັດທະນາເສດຖະກິດສັງຄົມຂອງຊາດໃຫ້ຈະເລີນຮຸ່ງເຮືອງສີວິໄລຂຶ້ນເປັນກ້າວໆມາ, ໄດ້ເປັນຂີດໝາຍສຳຄັນໃນການກ້າວເຂົ້າສູ່ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສົມບູນ. ໃນໂອກາດນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ກໍຄືການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ ນັບຕັ້ງແຕ່ມື້ສ້າງຕັ້ງຈົນເຖິງປັດຈຸບັນ, ເຊິ່ງເລີ່ມຈາກແນວລາວອິດສະຫຼະ ທີ່ເປັນຄັນທຸງເຕົ້າໂຮມຂະບວນການຕໍ່ສູ້ຂອງປະຊາຊົນບັນດາເຜົ່າ ຜູ້ຊົງຄຸນວຸດທິ, ນັກຮັກຊາດ, ຮັກເອກະລາດ ແລະ ອິດສະຫຼະພາບ. ແນວລາວຮັກຊາດເປັນຄັນທຸງ, ເປັນແກ່ນກາງຂອງແນວຮ່ວມເອກະພາບແຫ່ງຊາດ, ເຕົ້າໂຮມຂະບວນການຕໍ່ສູ້ກູ້ຊາດຂອງປະຊາຊົນ ແລະ ກຳລັງທີ່ຮັກຊາດຕ່າງໆ. ນອກຈາກນັ້ນ, ທ່ານຍັງໄດ້ປາຖະກະຖາກ່ຽວກັບວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 35 ປີອີກດ້ວຍ. ໃນການປາຖະກະຖາຄັ້ງນີ້ກໍເພື່ອເປັນການສຶກສາອົບຮົມໃຫ້ພະນັກງານສະມາຊິກພັກຜູ້ສືບທອດໄດ້ຮັບຮູ້ເຊື່ອມຊຶມເຂົ້າໃຈເລິກເຊິ່ງກ່ຽວກັບມູນເຊື້ອຂອງວັນປະຫວັດສາດສຳຄັນດັ່ງກ່າວ, ເພື່ອພ້ອມກັນປະກອບສ່ວນຢ່າງຕັ້ງໜ້າເຂົ້າໃນການປັບປຸງກໍ່ສ້າງຕົນເອງໃຫ້ມີແບບແຜນທັນສະໄໝກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນມື້ວານນີ້ ວັນທີ 25 ສິງຫາ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກໄດ້ມີການຈັດປາຖະກະຖາເຜີຍແຜ່ເຊື່ອມຊຶມມູນເຊື້ອວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ໂດຍການປາຖະກະຖາຂອງສະຫາຍ ລາວປາວຊົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ. ໃນພິທີ, ສະຫາຍແມ່ນໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ, ເຊິ່ງແມ່ນອົງການທີ່ສືບທອດມູນເຊື້ອອັນສະຫງ່າງາມຂອງແນວລາວອິດສະຫຼະ ແລະ ແນວລາວຮັກຊາດໃນເມື່ອກ່ອນ. ກອງປະຊຸມໃຫຍ່ຄັ້ງທີ 1 ຂອງແນວລາວອິດສະຫຼະໄດ້ໄຂຂຶ້ນໃນວັນທີ 13 ສິງຫາ ປີ 1950 ໄດ້ຮັບຮອງມະຕິສຳຄັນຄື ມະຕິວ່າດ້ວຍການສ້າງລັດຖະບານລາວຕໍ່ຕ້ານໂຄງການການເມືອງ 12 ຂໍ້, ຊື່ຂອງປະເທດ, ເພງຊາດ ແລະ ກາໝາຍຊາດ, ມະຕິຕົກລົງສ້າງຕັ້ງໜັງສືພິມລາວອິດສະຫຼະ ແລະ ການນຳພາປຸກລະດົມຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຢ່າງດຸເດືອດ ແລະ ສາມາດຍາດໄດ້ໄຊຊະນະໃນປີ 1954. ຫຼັງຈາກນັ້ນໃນປີ 1956 ໄດ້ປ່ຽນຊື່ແນວລາວອິດສະຫຼະມາເປັນແນວລາວຮັກຊາດ ເພື່ອສືບຕໍ່ເປັນຄັນທຸງເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ, ຮ່ວມສຳພັນກັບບັນດາກຳລັງການເມືອງທີ່ມີທ່າອ່ຽງຮັກຊາດ, ໄດ້ຂະຫຍາຍສາຍສຳພັນກັບກອງທັບ ແລະ ປະຊາຊົນສາມຊາດອິນໂດຈີນອ້າຍນ້ອງ, ຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນແບບໃໝ່ ແລະ ພາລະກິດອື່ນໆ, ເຊິ່ງໄດ້ຮັບໄຊຊະນະແຕ່ນ້ອຍຫາໃຫຍ່ເປັນກ້າວໆມາ. ໄລຍະປີ 1979 ມາເຖິງປັດຈຸບັນ ແມ່ນໄດ້ປ່ຽນຊື່ຈາກແນວລາວຮັກຊາດ ມາເປັນແນວລາວສ້າງຊາດ ເພື່ອແນໃສ່ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າທຸກຊັ້ນຄົນ, ສາສະໜາ ແລະ ເພດໄວ, ນັບທັງຄົນເຊື້ອຊາດລາວດຳລົງຊີວິດຢູ່ຕ່າງປະເທດ ໃຕ້ຮົ່ມທຸງປະຕິວັດຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນັ້ນ, ແນວລາວສ້າງຊາດຍັງໄດ້ຍຶດໝັ້ນພັນທະພາບກັບກຳມະກອນ, ຊາວກະສິກອນ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນທີ່ກ້າວໜ້າ, ເດັດດ່ຽວ, ໜຽວແໜ້ນ, ສຶກສາອົບຮົມປະຊາຊົນດ້ວຍການໝູນໃຊ້ຫຼັກການອັນຖືກຕ້ອງຂອງພັກ, ເຮັດໃຫ້ຂະບວນການປະຕິວັດນັບມື້ນັບເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ນອກນີ້, ແນວລາວສ້າງຊາດຍັງມີມູນເຊື້ອທີ່ເປັນທີ່ປຶກສາແນະນຳ ແລະ ເປັນບ່ອນໃຫ້ປະຊາຊົນໄດ້ເພິ່ງພາ, ແນວໂຮມແມ່ນໄດ້ມີບົດບາດເປັນຂົວຕໍ່ທີ່ດີລະຫວ່າງພັກລັດກັບປະຊາຊົນ ບົນພື້ນຖານການເມືອງຂອງອຳນາດປະຊາທິປະໄຕປະຊາຊົນ. ລູກຫຼານນ້ອງນັກຮຽນໄດ້ຮັບເຄື່ອງຊ່ວຍເຫຼືອເປັນເຄື່ອງນຸ່ງຫົ່ມ ແລະ ອຸປະກອນການຮຽນ ໃຫ້ແກ່ນັກຮຽນຊົນເຜົ່າ ເພື່ອເປັນຂວັນກຳລັງໃຈໃຫ້ແກ່ລູກຫຼານ ແລະ ນ້ອງນັກຮຽນ ກ່ອນເຂົ້າສູ່ການເປີດສົກຮຽນໃໝ່ 2026 ຫາ 2027. ວັນທີ 22 ສິງຫາ 2026 ຜ່ານມານີ້ ທີ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດພິທີມອບເຄື່ອງນຸ່ງ ແລະ ອຸປະກອນການຮຽນໃຫ້ແກ່ນັກຮຽນຊົນເຜົ່າ ເພື່ອເປັນການຕ້ອນຮັບ ແລະ ກະກຽມຄວາມພ້ອມເຂົ້າສູ່ສົກຮຽນໃໝ່ 2026 ຫາ 2027. ເຂົ້າຮ່ວມມີທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ທ່ານ ພູວົງ ພາມິສິດ ຮອງປະທານສູນກາງແນວລາວສ້າງຊາດ ຜູ້ບໍ່ປະຈຳການ, ປະທານມູນນິທິຮ່ວມໃຈພັດທະນາລາວ, ປະທານກຸ່ມບໍລິສັດຄຳພູວົງ ແລະ ສວນບັນດາເຜົ່າ, ພ້ອມດ້ວຍຄະນະທີ່ປຶກສາສວນບັນດາເຜົ່າ, ຫ້ອງການ, ນາຍບ້ານ, ຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງ, ລວມໄປເຖິງຄູອາຈານ ແລະ ນ້ອງນັກຮຽນຊົນເຜົ່າເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີປຶ້ມຂຽນ, ເສື້ອຜ້າ ແລະ ອຸປະກອນການພັດທະນາການຮຽນການສອນຈຳນວນໜຶ່ງ. ເຊິ່ງການມອບໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອແບ່ງເບົາພາລະດ້ານວັດຖຸສິ່ງຂອງໃຫ້ແກ່ພໍ່ແມ່ປະຊາຊົນ ແລະ ຜູ້ປົກຄອງນັກຮຽນຊົນເຜົ່າເທົ່ານັ້ນ, ແຕ່ຍັງເປັນການສ້າງຂວັນກຳລັງໃຈໃຫ້ນ້ອງໆນັກຮຽນໄດ້ມີຄວາມຕັ້ງໃຈສຶກສາຮ່ຳຮຽນ, ຍົກລະດັບຄວາມຮູ້ຄວາມສາມາດ ແລະ ກາຍເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດໃນອະນາຄົດ. ດີໃຈກັບນ້ອງໆນັກຮຽນທີ່ໄດ້ອຸປະກອນການຮຽນ ແລະ ເຄື່ອງນຸ່ງຫົ່ມ ເພື່ອເປັນການກະກຽມໃນການໄຂສົກຮຽນໃໝ່ທີ່ໃກ້ຈະມາເຖິງໃນຕົ້ນເດືອນກັນຍານີ້. ເຈົ້າ. ທ່ານຜູ້ຊົມ, ຈາກວຽກງານການຊ່ວຍເຫຼືອເຄື່ອງນຸ່ງຫົ່ມ ອຸປະກອນການຮຽນແລ້ວ, ມາກ່ຽວກັບວຽກງານທຸລະກິດ ສາມທຸລະກິດ ກໍຄືຮ້ານໂກມາດ ແລະ ກໍຮ້ານຄາເຟກູດເດ ລວມທັງຮ້ານເຄສປາ ແມ່ນໄດ້ເປີດໃຫ້ບໍລິການຢ່າງເປັນທາງການແລ້ວ ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ ນະຄອນຫຼວງວຽງຈັນ. ໃນວັນທີ 21 ສິງຫາ 2026 ຜ່ານມາ, ໄດ້ມີພິທີເປີດໂຕສາມທຸລະກິດຢ່າງເປັນທາງການ, ຊຶ່ງປະກອບມີ ຮ້ານສະດວກຊື້ໂກມາດສາຂາ 2, ຮ້ານກາເຟກູດເດ, ຮ້ານເຄສປາ ທີ່ຕັ້ງຢູ່ໂຄງການອ້ອມອາຊີ ເຂດເສດຖະກິດພິເສດບຶງທາດຫຼວງ ນະຄອນຫຼວງວຽງຈັນ, ໂດຍມີທ່ານ ບູສະໄໝ ບຸດທະວົງ ຄະນະຜູ້ບໍລິຫານວາລີ ແລະ ວາລີໂກພລັສ, ທ່ານ ເພັດພູໄທ ວົງພູໄທ ຜູ້ຮ່ວມກໍ່ຕັ້ງບໍລິສັດວາລີໂກພລັສ ພ້ອມດ້ວຍຄູ່ຮ່ວມທຸລະກິດ ແລະ ແຂກຜູ້ມີກຽດເຂົ້າຮ່ວມ. ທ່ານ ເພັດພູໄທ ວົງພູໄທ ກ່າວເຖິງວິໄສທັດຂອງການຂະຫຍາຍທຸລະກິດວ່າ, ນັບຕັ້ງແຕ່ເລີ່ມຕົ້ນທຸລະກິດນ້ຳດື່ມວາລີໃນປີ 2021 ເປັນຕົ້ນມາ, ບໍລິສັດມີຄວາມຕັ້ງໃຈທີ່ຈະສ້າງທຸລະກິດທີ່ຕອບສະໜອງວິຖີຊີວິດປະຈຳວັນຂອງສັງຄົມ, ຈາກຄວາມຕ້ອງການຂອງຜູ້ບໍລິໂພກໃນປັດຈຸບັນທີ່ເນັ້ນຄວາມສະດວກ, ວ່ອງໄວ, ໝັ້ນໃຈ ແລະ ປະສົບການທີ່ດີ ຈຶ່ງກາຍເປັນຈຸດເລີ່ມຕົ້ນ ວາຣີໂກພລັສ ແລະ ໂກມາດ ເພື່ອພັດທະນາເປັນແພລດຟອມຄ້າປີກສະໄໝໃໝ່ທີ່ເຂົ້າໃຈຜູ້ບໍລິໂພກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງແທ້ຈິງ. ໃນອະນາຄົດ, ບໍລິສັດມີແຜນຈະຂະຫຍາຍການບໍລິການສັ່ງຊື້ຜ່ານລະບົບອອນລາຍ ແລະ ຈັດສົ່ງເອງ, ພ້ອມທັງມຸ່ງເນັ້ນການເຕີບໂຕຢ່າງມີຄຸນນະພາບ, ສ້າງໂອກາດໃຫ້ຜູ້ປະກອບການທ້ອງຖິ່ນ ແລະ ສ້າງວຽກເຮັດງານທຳໃຫ້ຄົນຮຸ່ນໃໝ່. ເຮົາເປັນແບຣນເນາະ ທີ່ຕັ້ງຂຶ້ນມາໂດຍຄົນລາວເນາະ ແລ້ວກະເຮົາຍັງຢືນຢັນວ່າເຮົາຍັງເອົາຜະລິດຕະພັນພາຍໃນເປັນໂຕຕັ້ງ. ສະນັ້ນລະ ສິນຄ້າທີ່ຢູ່ໃນມາດເຮົາ ເຮົາຈະໃຫ້ບຸລິມະສິດຂອງຜະລິດຕະພັນລາວຢູ່ແລ້ວ. ສະນັ້ນເຂົາເອີ້ນວ່າ local come first ເນາະ. ສະນັ້ນລະ ສິນຄ້າຈາກຄົນລາວເຮົາ ແມ່ນຍິນດີຕ້ອນຮັບເຂົ້າມາຢູ່ໃນມາດ ແລ້ວກະຈະມີເລື່ອງຂອງການນະໂຍບາຍສົ່ງເສີມ ເລື່ອງຂອງການຂາຍ ອາຍຸງານ ຫຼືວ່າການເຮັດສັນຍາທີ່ເອື້ອອຳນວຍໃຫ້ແກ່ສິນຄ້າຂອງລາວເຮົາເອງເນາະ. ແລ້ວກະແນ່ນອນວ່າການສ້າງວຽກເຮັດງານທຳ ທຸລະກິດໄປຕັ້ງຢູ່ໃສ ວຽກເຮັດງານທຳກໍຕ້ອງມາຢູ່ຫັ້ນ. ສະນັ້ນ ພະນັກງານ ຫຍັງກະຢ່າ ຕ້ອງແມ່ນຄົນລາວກ່ອນ ລັກສະນະນີ້ເຈົ້າ. ເຖິງແມ່ນວ່າເນາະ ສາມທຸລະກິດເນາະ ຮ້ານສະດວກຊື້, ຮ້ານສະປາ ແລ້ວກະທາງຮ້ານຄາເຟ ອາດຈະເປັນທຸລະກິດທີ່ແຕກຕ່າງກັນເນາະ, ແຕ່ວ່າຖ້າເຮົາບໍ່ເບິ່ງແລ້ວ ເຮົາເລັງທີ່ກຸ່ມລູກຄ້າທີ່ກຸ່ມດຽວກັນ ກໍຄືເຮົາສ້າງທຸລະກິດສາມຢ່າງທີ່ໃຫ້ຕອບໂຈດເລື່ອງຂອງການດຳລົງຊີວິດພາຍໃນຈຸດດຽວ ກໍຄືຊື້ເຄື່ອງຢູ່ຮ້ານສະດວກຊື້, ອາດຈະລົມວຽກລົມງານ ຫຼື ສັງສັນກັນຢູ່ຮ້ານຄາເຟ ແລ້ວກະສ້າງຄວາມ ເຂົາເອີ້ນວ່າສຸຂະພາບທີ່ດີ ແລ້ວກະຄວາມຜ່ອນຄາຍໄດ້ທີ່ສະປາບ່ອນດຽວເລີຍ. ສະນັ້ນ ມາຈຸດດຽວນີ້ ທ່ານຈະໄດ້ແບບໃຊ້ເວລາເຕັມມື້ໄດ້ເລີຍ. ການເລືອກເປີດສາຂາໃໝ່ຢູ່ເຂດເສດຖະກິດພິເສດບຶງທາດຫຼວງ ນະຄອນຫຼວງວຽງຈັນ ເນື່ອງຈາກເປັນສະຖານທີ່ທີ່ມີສັກກະຍະພາບ ແລະ ເປັນຈຸດລວມຂອງຊຸມຊົນ. ທັງສາມທຸລະກິດຖືກອອກແບບມາເພື່ອໃຫ້ບໍລິການແບບຄົບວົງຈອນ ທີ່ຮອງຮັບທັງການຊື້, ຂາຍ, ການເຮັດວຽກ, ການສັງສັນ ແລະ ການຜ່ອນຄາຍສຸຂະພາບ. ນອກຈາກນີ້, ບໍລິສັດຍັງໃຫ້ຄວາມສຳຄັນກັບນະໂຍບາຍ Local Come First ໂດຍການໃຫ້ບຸລິມະສິດ ແລະ ສົ່ງເສີມຜະລິດຕະພັນຂອງຄົນລາວມາວາງຂາຍໃນໂກມາດ ພ້ອມທັງສ້າງວຽກເຮັດງານທຳໃຫ້ແກ່ແຮງງານທ້ອງຖິ່ນ. ສຳລັບແຜນໃນອະນາຄົດ, ບໍລິສັດມີເປົ້າໝາຍຈະຂະຫຍາຍສາຂາໂກມາດໃຫ້ໄດ້ຫ້າສາຂາພາຍໃນປີ 2026 ນີ້, ພ້ອມທັງພັດທະນາລະບົບສັ່ງຊື້ ແລະ ຈັດສົ່ງອອນລາຍ ເພື່ອຮອງຮັບວິຖີຊີວິດຂອງຄົນຮຸ່ນໃໝ່ຢ່າງເຕັມຮູບແບບ. ທ່ານຜູ້ຊົມ, ປະເທດລາວຂອງພວກເຮົາບໍ່ພຽງແຕ່ເປັນປະເທດທຳອິດທີ່ເຂົ້າຮ່ວມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ແຕ່ຍັງເປັນກຳລັງຂັບເຄື່ອນຕົ້ນຕໍ ແລະ ເປັນຜູ້ນຳພາໃນການຈັດຕັ້ງປະຕິບັດສົນທິສັນຍານີ້, ພ້ອມທັງໄດ້ມີສ່ວນຮ່ວມຢ່າງຕັ້ງໜ້າເພື່ອຫຼຸດຜ່ອນ ແລະ ກຳຈັດຜົນກະທົບຈາກລະເບີດລູກຫວ່ານ. ວັນທີ 30 ພຶດສະພາ 2008 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ນຳພາໃນການເຈລະຈາທາງດ້ານການທູດ ຈົນນຳໄປສູ່ການຮັບຮອງເອົາສົນທິສັນຍາຢູ່ດັບລິນ ປະເທດອຽກລັງ. ຕໍ່ມາວັນທີ 3 ທັນວາ 2008 ປະເທດລາວເປັນປະເທດທຳອິດທີ່ໄດ້ລົງນາມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ຊຶ່ງຖືເປັນບາດກ້າວສຳຄັນໃນການຢືນຢັນຈຸດຢືນຂອງ ສປປ ລາວ ຕໍ່ການຫ້າມ ແລະ ກຳຈັດລະເບີດລູກຫວ່ານ. ມາວັນທີ 18 ມີນາ 2009 ປະເທດລາວກາຍເປັນປະເທດທີສອງໃນໂລກທີ່ໄດ້ໃຫ້ສັດຕະຍາບັນຮັບຮອງຕໍ່ສົນທິສັນຍາດັ່ງກ່າວ. ບົດບາດຂອງ ສປປ ລາວ ບໍ່ໄດ້ຢຸດພຽງແຕ່ການເຂົ້າເປັນພາຄີສົນທິສັນຍາດັ່ງກ່າວ, ປະເທດລາວຍັງໄດ້ກ້າວເຂົ້າມາມີບົດບາດໃນການຂັບເຄື່ອນວາລະສາກົນ. ວັນທີ 1 ສິງຫາ ປີ 2010 ການກຳນົດຂໍ້ຫ້າມທາງກົດໝາຍສາກົນໄດ້ມີຜົນບັງຄັບໃຊ້. ຈາກນັ້ນ, ສປປ ລາວ ໄດ້ຮັບກຽດໃຫ້ເປັນເຈົ້າພາບກອງປະຊຸມປະຫວັດສາດບັນດາລັດພາຄີຄັ້ງທີໜຶ່ງ ຢູ່ນະຄອນຫຼວງວຽງຈັນ ໃນເດືອນພະຈິກ ປີ 2010. ການເປັນເຈົ້າພາບກອງປະຊຸມສາກົນດັ່ງກ່າວ ໄດ້ສະທ້ອນໃຫ້ເຫັນບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກປະເທດຜູ້ຮັບຜົນກະທົບຢ່າງໜັກໜ່ວງຈາກລະເບີດລູກຫວ່ານ. ປະເທດລາວໄດ້ນຳພາດ້ວຍຄວາມມຸ່ງໝັ້ນ ແລະ ຈຸດປະສົງອັນແຮງກ້າ ເພື່ອໂລກທີ່ປອດໄພຈາກໄພຄຸກຄາມຂອງລະເບີດລູກຫວ່ານ. ໃນວັນທີ 14 ຫາວັນທີ 18 ກັນຍາ 2026 ທີ່ຈະມາເຖິງນີ້, ນະຄອນຫຼວງວຽງຈັນ, ສປປ ລາວ ຂອງພວກເຮົາ ຈະເປັນປະທານ ແລະ ເປັນເຈົ້າພາບກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3. ການເປັນເຈົ້າພາບເວທີສາກົນທີ່ສຳຄັນນີ້ ຈຶ່ງບໍ່ແມ່ນພຽງການຈັດງານປະຊຸມເທົ່ານັ້ນ, ແຕ່ຍັງເປັນການສະທ້ອນເຖິງບົດບາດຂອງ ສປປ ລາວ ທີ່ຄ່ອຍໆພັດທະນາຈາກຜູ້ຮັບຜົນກະທົບສູ່ຜູ້ຮ່ວມນຳ ໃນການຊຸກຍູ້ວາລະດ້ານການເກີດຫ້າມລະເບີດລູກຫວ່ານໃນລະດັບໂລກ. ໄປຂ່າວທາງແຂວງເຊກອງ, ທາງກຳມະການພັກແຂວງ, ເລຂາພັກເມືອງ ພ້ອມຄະນະ ໄດ້ລົງເຄື່ອນໄຫວຢ້ຽມຢາມປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມນາ ຢູ່ທາງບ້ານກັນດອນໃໝ່ ເມືອງທ່າແຕງ ແຂວງເຊກອງ. ໂດຍມີທ່ານ ບົວວັນ ບຸດຕະວົງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງຈຸນລາ ພ້ອມດ້ວຍຄະນະອົງການຈັດຕັ້ງບ້ານ ແລະ ຫ້ອງການທີ່ກ່ຽວຂ້ອງເຂົ້າຮ່ວມ. ໃນການລົງຕິດຕາມສະພາບນ້ຳຖ້ວມທົ່ງນາຂອງປະຊາຊົນຢູ່ບ້ານກັນດອນໃໝ່ຄັ້ງນີ້ ມີໜຶ່ງຄອບຄົວ ມີເນື້ອທີ່ 1 ເຮັກຕາ. ໃນນີ້ໄດ້ຮັບຜົນກະທົບຈຳນວນໜຶ່ງຈາກໄພທຳມະຊາດໃນລະຫວ່າງວັນທີ 19 ຫາ 21 ສິງຫາ, ເນື່ອງຈາກຄວາມກົດດັນທາງອາກາດຕ່ຳໄດ້ພັດຜ່ານທົ່ວທຸກພາກຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນອອກສຽງໃຕ້ພັດປົກຄຸມ, ເຊິ່ງເຮັດໃຫ້ມີຝົນຕົກໃນລະດັບປານກາງຫາຕົກໜັກເປັນບໍລິເວນກວ້າງທົ່ວໄປ ແລະ ຕົກໜັກຢູ່ຫຼາຍທ້ອງຖິ່ນຂອງແຂວງເຊກອງ, ເວົ້າສະເພາະກໍຄືເມືອງທ່າແຕງ, ເຊິ່ງເຮັດໃຫ້ມີປະລິມານນ້ຳແຕ່ລະສາຍເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະລະດັບນ້ຳຫ້ວຍນ້ຳໃສ ແລະ ຫ້ວຍນ້ຳອື່ນໆທີ່ສຳຄັນ, ເຊິ່ງໄດ້ເຮັດໃຫ້ມີບາງຈຸດແມ່ນຢູ່ໃນລະດັບປົກກະຕິ, ບາງຈຸດແມ່ນຢູ່ໃນເຂດເຕືອນໄພ ແລະ ບາງຈຸດແມ່ນຢູ່ໃນເຂດອັນຕະລາຍ, ເຊິ່ງເຮັດໃຫ້ເກີດມີໄພນ້ຳຖ້ວມ. ເລຂາພັກເມືອງທ່າແຕງຍັງໄດ້ເນັ້ນໃຫ້ຄະນະກຳມະການປົກຄອງຕາແສງ ພ້ອມພາກສ່ວນທີ່ກ່ຽວຂ້ອງ ຈົ່ງປຶກສາຫາລືວາງແຜນໃນການຟື້ນຟູການຜະລິດ ເພື່ອທົດແທນຜົນຜະລິດທີ່ເສຍຫາຍຈາກໄພນ້ຳຖ້ວມ, ເພື່ອແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ຂຶ້ນແຜນຄວາມຕ້ອງການດ້ານຕ່າງໆ ແລ້ວສະເໜີຫາຂະແໜງການຂັ້ນເມືອງເພື່ອຄົ້ນຄວ້າ ແລະ ຕອບສະໜອງຕາມຄວາມເໝາະສົມ, ເອົາໃຈໃສ່ຕິດຕາມກ່ຽວກັບພະຍາດທີ່ອາດຈະເກີດຂຶ້ນຫຼັງຈາກໄພນ້ຳຖ້ວມ, ເອົາໃຈໃສ່ຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສູ້ຊົນຜ່ານຜ່າຄວາມຫຍຸ້ງຍາກໃນຄັ້ງນີ້ໄປດ້ວຍດີ. ໂອກາດເຄື່ອນໄຫວຢ້ຽມຢາມຕິດຕາມສະພາບນ້ຳຖ້ວມທົ່ງນາຂອງປະຊາຊົນຢູ່ບ້ານກັນດອນໃໝ່ຄັ້ງນີ້, ທ່ານເລຂາພັກເມືອງທ່າແຕງຍັງໄດ້ນຳເອົາເງິນສົດຈຳນວນ 5 ລ້ານກີບ ເພື່ອສົມທົບທຶນກໍ່ສ້າງຫ້ອງການບ້ານຈະກຳ ຮັບແມ່ນອົງການປົກຄອງບ້ານດັ່ງກ່າວ, ໂດຍມີປະທານຄະນະກຳມະການປົກຄອງຕາແສງຈຸນລາ ພ້ອມພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ປະທານຄະນະກວດກາສູນກາງພັກ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ບ້ານດອນຂຽວເໜືອ ເມືອງໜອງບົກ ແຂວງຄຳມ່ວນ. ທ່ານ ວັນໄຊ ພົງສະຫວັນ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພໍ່ແມ່ປະຊາຊົນບ້ານດອນຂຽວເໜືອ ເມືອງໜອງບົກ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍການນຳຂອງແຂວງ, ການນຳເມືອງໜອງບົກ ເຂົ້າຮ່ວມເຄື່ອນໄຫວ. ທ່ານ ສຸລິນ ພົມມະໄຊ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໜອງບົກ ໄດ້ລາຍງານສະພາບຜົນກະທົບຈາກໄພພິບັດນ້ຳຖ້ວມໃນທົ່ວເມືອງ, ເຊິ່ງເມືອງໜອງບົກກໍແມ່ນເມືອງໜຶ່ງທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມ. ມາຮອດວັນທີ 20 ສິງຫາ, ລະດັບນ້ຳຍັງສູງຂຶ້ນ ແລະ ສະພາບນ້ຳທີ່ໄຫຼເຂົ້າຖ້ວມທີ່ຢູ່ອາໄສ ແລະ ເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ເນື່ອງຈາກປະລິມານນ້ຳທີ່ໄຫຼມາຈາກທາງເໜືອ ແລະ ນ້ຳເຊບັ້ງໄຟ ຍັງຢູ່ໃນເຂດອັນຕະລາຍສູງ, ລວມມີບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມທັງໝົດຈຳນວນ 34 ບ້ານ, ພົນລະເມືອງ 36,117 ຄົນ ແລະ 6,729 ຄອບຄົວ ໄດ້ຮັບຜົນກະທົບ. ດ້ານພື້ນຖານໂຄງລ່າງ, ເສັ້ນທາງຫຼາຍຈຸດຖືກນ້ຳຖ້ວມ, ບໍ່ສາມາດສັນຈອນໄປມາໄດ້ ແລະ ຍັງມີເສັ້ນທາງອື່ນໆທີ່ໄດ້ຮັບຄວາມຫຍຸ້ງຍາກໃນການສັນຈອນ, ເປັນບວກ, ເປັນໜອງເລິກ ແລະ ເຂດບ່າທາງມີການເຊາະເຈື່ອນ. ມາຮອດປັດຈຸບັນ, ເສັ້ນທາງຖືກນ້ຳຖ້ວມ, ບໍ່ສາມາດທ່ຽວໄປມາທົ່ວເມືອງ, ປະກອບມີ 21 ເສັ້ນ, ທາງຂາດເປ່ເພຫົກຈຸດ, ທາງບ້ານດົງກະສິນ, ນ້ຳພຸ, ດົງສະຫງ່າ, ຫາດຊາຍຟອງ, ຫາດຊຽງດີ ແລະ ຕານເທິງ, ລວມຄວາມຍາວ 40.350 ແມັດ. ຂົວຖືກນ້ຳຖ້ວມຫ້າແຫ່ງ, ຕາຝັ່ງນ້ຳຂອງ, ນ້ຳເຊ ເຊາະເຈື່ອນສາມຈຸດ, ຕົວເລກສະສົມຂອງຊົນລະປະທານຫຼາຍຈຸດໄດ້ຖືກນ້ຳຖ້ວມ 117 ເຊັນ, ຄອງດິນຍາວ 66.202 ແມັດ, ຂອງດິນຈີ່ 66.115 ແມັດ, ຝາຍນ້ຳຈຳນວນສອງຈຸດ ແລະ ປະຕູນ້ຳຫ້າແຫ່ງ. ຕົວເລກສະສົມ, ໂຮງຮຽນຖືກນ້ຳຖ້ວມ 11 ແຫ່ງ, ວັດ 21 ແຫ່ງ, ລະບົບສາທາລະນະສຸກ, ວິດຖ່າຍບໍ່ສາມາດນຳໃຊ້ໄດ້ ຈຳນວນ 1,171 ຄົວເຮືອນ, ນ້ຳບາດານບໍ່ສາມາດນຳໃຊ້ໄດ້ 1,708 ໜ່ວຍ. ຕົວເລກສະສົມແຕ່ວັນທີ 9 ຫາວັນທີ 20 ສິງຫາ 2026. ສະເພາະບ້ານດອນຂຽວເໜືອ ມີເນື້ອທີ່ນາຖືກຖ້ວມ 243 ເຮັກຕາ, ມີ 255 ຄອບຄົວ ແລະ ພົນລະເມືອງ 1,374 ຄົນ ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ໂອກາດນີ້, ທ່ານ ວັນໄຊ ພົງສະຫວັນ ຍັງໄດ້ເນັ້ນໃຫ້ອຳນາດການປົກຄອງແຕ່ລະຂັ້ນ ກຽມແຜນຮັບມືໃນຕໍ່ໜ້າຢ່າງເປັນລະບົບ, ໂດຍກຳນົດຈຸດສ່ຽງ, ກຽມພ້ອມກຳລັງຄົນ, ພາຫະນະ, ອຸປະກອນກູ້ໄພ ແລະ ສິ່ງຂອງຈຳເປັນ ເປັນຕົ້ນ ຢາປົວພະຍາດໃຫ້ພຽງພໍ, ພ້ອມທັງຕິດຕາມການແຈ້ງເຕືອນ ແລະ ການປະສານງານໃຫ້ທັນເວລາ ຫາກເກີດເຫດການນ້ຳຖ້ວມຂຶ້ນອີກ. ພ້ອມກັນນັ້ນ, ກໍຕ້ອງມີແຜນໃນການຟື້ນຟູການຜະລິດພາຍຫຼັງທີ່ນ້ຳບົກແຫ້ງ, ໂດຍໃຫ້ສຳຫຼວດສະພາບດິນ, ພື້ນທີ່, ແຫຼ່ງນ້ຳ ແລະ ໄລຍະເວລາທີ່ເໝາະສົມ ເພື່ອກຳນົດຊະນິດພືດ, ແນວພັນທີ່ສາມາດປູກທົດແທນໄດ້. ທີ່ສຳຄັນ, ຕ້ອງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ຜ່ານຜ່າວິກິດການຄັ້ງນີ້ໄປໄດ້ດ້ວຍດີ. ໃນການລົງເຄື່ອນໄຫວໃນຄັ້ງນີ້, ຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ແລະ ປັດໄຈຈຳນວນໜຶ່ງ ມອບໃຫ້ແກ່ເມືອງໜອງບົກ ແລະ ບ້ານດອນຂຽວເໜືອ ເພື່ອແຈກຢາຍໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້. ການນຳແຂວງຄຳມ່ວນໄດ້ຮ່ວມກັບກຸ່ມນັກທຸລະກິດໜຸ່ມ ລົງມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ເມືອງຫີນບູນ. ຄະນະການນຳແຂວງຄຳມ່ວນ ນຳພາໂດຍທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ທ່ານ ສາຍຄຳ ພະໄຊສິດທິເດດ ຫົວໜ້າຄະນະຈັດຕັ້ງແຂວງ, ຮ່ວມກັບຄະນະສະມາຄົມນັກທຸລະກິດໜຸ່ມ ແລະ ບັນດາພະແນກການກ່ຽວຂ້ອງຂັ້ນແຂວງ ໄດ້ລົງພື້ນທີ່ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ບັນດາບ້ານຂອງເມືອງຫີນບູນ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຄື່ອງອຸປະໂພກບໍລິໂພກ ປະເພດນ້ຳດື່ມ, ອາຫານແຫ້ງ, ໝີ່ສຳເລັດຮູບ, ໂດຍໄດ້ເລີ່ມຕົ້ນຊ່ວຍເຫຼືອປະຊາຊົນບ້ານຫົວນາໃນມູນຄ່າ 50 ລ້ານກີບ, ເປັນກຽດຮັບໂດຍຄະນະການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານທີ່ເຂົ້າຮ່ວມ. ໂອກາດດຽວກັນຍັງໄດ້ມອບເງິນສົດຈຳນວນ 50 ລ້ານກີບໃຫ້ແກ່ເມືອງຫີນບູນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວຊ່ວຍເຫຼືອປະຊາຊົນທີ່ກຳລັງປະສົບໄພນ້ຳຖ້ວມ, ຕາງໜ້າຮັບໂດຍທ່ານ ຄຳສິງ ອໍລະວັນ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງຫີນບູນ, ມີປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ໄດ້ສະແດງຄວາມຫ່ວງໃຍຕໍ່ການຈັດຕັ້ງ ແລະ ປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ທ່ານໄດ້ເນັ້ນໜັກໃຫ້ອົງການປົກຄອງເມືອງ ສືບຕໍ່ໃຫ້ການຊ່ວຍເຫຼືອປະຊາຊົນຢ່າງທົ່ວເຖິງ ເພື່ອບັນເທົາຄວາມເດືອດຮ້ອນໃນເບື້ອງຕົ້ນ. ນອກນັ້ນ, ຍັງຮຽກຮ້ອງໃຫ້ພໍ່ແມ່ປະຊາຊົນຕິດຕາມຂໍ້ມູນຂ່າວສານການແຈ້ງເຕືອນສະພາບອາກາດຢ່າງຕໍ່ເນື່ອງ ເພື່ອກຽມຄວາມພ້ອມຮັບມືໃຫ້ທ່ວງທັນ, ທັງໄດ້ແນະນຳໃຫ້ລະມັດລະວັງໃນການດຳລົງຊີວິດ ແລະ ຮັກສາໄດ້ຄວາມສະຫງົບຄວາມປອດໄພ ທັງໃນໄລຍະສຸກເສີນ ແລະ ໄລຍະຟື້ນຟູຫຼັງນ້ຳຫຼຸດລົງ. ຈາກນັ້ນ, ປະທານຄະນະກຳມະການປົກຄອງແຂວງ ແລະ ຄະນະທີ່ຕິດຕາມ ກໍໄດ້ສືບຕໍ່ເຄື່ອນໄຫວພົບປະຢ້ຽມຢາມ, ນຳເອົາເຄື່ອງອຸປະໂພກບໍລິໂພກ ປະເພດນ້ຳດື່ມ, ອາຫານສຳເລັດຮູບ ແລະ ເຄື່ອງໃຊ້ປະຈຳວັນທີ່ຈຳເປັນ ໄປຊ່ວຍເຫຼືອພໍ່ແມ່ປະຊາຊົນບ້ານແກ້ງຜັກຄຳ ເມືອງຫີນບູນ ໃນມູນຄ່າ 40 ລ້ານກີບ. ທາງຄະນະສະພາປະຊາຊົນແຂວງຄຳມ່ວນ ຮ່ວມກັບຄອບຄົວການນຳແຂວງ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ລົງຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບນ້ຳຖ້ວມຢູ່ທາງເມືອງໄຊບົວທອງ. ໂດຍການນຳພາຄະນະຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12, ຮອງປະທານສະພາປະຊາຊົນແຂວງຄຳມ່ວນ ຜູ້ປະຈຳການ, ພ້ອມດ້ວຍສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງປະຈຳເມືອງໄຊບົວທອງ. ເຄື່ອງທີ່ນຳມາມອບຊ່ວຍເຫຼືອໃນຄັ້ງນີ້ ປະກອບມີເຂົ້າສານ, ອາຫານແຫ້ງ, ນ້ຳດື່ມ ແລະ ເງິນສົດ ລວມມູນຄ່າທັງໝົດ 50 ລ້ານກີບ. ໃນນັ້ນເປັນເງິນສົດ 20 ລ້ານກີບ ໃຫ້ການຕ້ອນຮັບ ແລະ ເປັນຕົວແທນຮັບເຄື່ອງຊ່ວຍເຫຼືອໂດຍ ທ່ານປະລິນຍາເອກ ສິນນະສອນ ແສງຈັນທະວົງ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເມືອງໄຊບົວທອງ ພ້ອມດ້ວຍຄະນະການນຳຂອງເມືອງ. ໃນໂອກາດດຽວກັນ, ຄະນະດັ່ງກ່າວຍັງໄດ້ລົງພື້ນທີ່ ນຳເອົາເຄື່ອງຊ່ວຍເຫຼືອໄປມອບໃຫ້ເຖິງມືພໍ່ແມ່ປະຊາຊົນຢູ່ບ້ານແກ້ງໝື່ນ ເຊິ່ງມີມູນຄ່າ 17 ລ້ານກີບ, ພ້ອມທັງມອບເງິນສົດຈຳນວນໜຶ່ງ ມອບໃຫ້ແກ່ການຈັດຕັ້ງບ້ານ ເພື່ອເປັນກຳລັງໃຈ ແລະ ສະແດງເຖິງຄວາມຮັກແພງ, ຄວາມເປັນຫ່ວງເປັນໃຍຢ່າງໃກ້ຊິດ ຈາກສະພາປະຊາຊົນແຂວງ ໃນນາມຕົວແທນຂອງປະຊາຊົນ. ບ້ານແກ້ງໝື່ນ ເປັນບ້ານໜຶ່ງທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ, ໂດຍສະເພາະແມ່ນເນື້ອທີ່ທຳການຜະລິດ ແລະ ຜົນຜະລິດກະສິກຳຂອງປະຊາຊົນ. ທົ່ວບ້ານມີທັງໝົດ 62 ຫຼັງຄາເຮືອນ, 76 ຄອບຄົວ ແລະ ມີພົນລະເມືອງ 300 ກວ່າຄົນ. ການຊ່ວຍເຫຼືອໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງ ໃນການຊ່ວຍບັນເທົາຄວາມເດືອດຮ້ອນ ແລະ ຟື້ນຟູຊີວິດການເປັນຢູ່ຂອງປະຊາຊົນ ເພື່ອໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ແລະ ໃນວັນດຽວກັນ, ຄະນະສະພາປະຊາຊົນແຂວງຄຳມ່ວນ ຮ່ວມກັບຄອບຄົວການນຳແຂວງ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ລົງຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່ເມືອງບົວລະພາ. ໂດຍການນຳພາຄະນະຂອງທ່ານປະລິນຍາເອກ ແກ້ວອຸດອນ ບຸດສິງຄອນ ກຳມະການປະຈຳພັກແຂວງ, ຮອງປະທານຄະນະສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 12, ຮອງປະທານສະພາປະຊາຊົນແຂວງຄຳມ່ວນ ຜູ້ປະຈຳການ, ພ້ອມດ້ວຍສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ປະຈຳເມືອງບົວລະພາ. ເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ ປະກອບມີເຄື່ອງບໍລິໂພກປະເພດເຂົ້າສານອາຫານແຫ້ງ ແລະ ນ້ຳດື່ມ ຈຳນວນ 152 ຖົງ ແລະ ເງິນສົດ 20 ລ້ານກີບ, ມູນຄ່າລວມທັງໝົດ 50 ລ້ານກີບ. ໃຫ້ການຕ້ອນຮັບ ແລະ ເປັນຕົວແທນຮັບເຄື່ອງຊ່ວຍເຫຼືອໂດຍ ທ່ານ ຄຳສິງ ນົນທະສອນ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເມືອງບົວລະພາ. ທາງການນຳຂອງແຂວງຍັງໄດ້ມອບຄວາມຮັບຜິດຊອບໃຫ້ອົງການປົກຄອງເມືອງ ເພື່ອນຳເອົາເຄື່ອງດັ່ງກ່າວໄປແຈກຢາຍໃຫ້ເຖິງມືປະຊາຊົນທີ່ໄດ້ຮັບຜົນກະທົບຢ່າງທົ່ວເຖິງ. ການນຳເອົາເຄື່ອງມາຊ່ວຍເຫຼືອໃນຄັ້ງນີ້ ເປັນການສ້າງກຳລັງໃຈ, ສະແດງເຖິງຄວາມຮັກແພງ ແລະ ຄວາມເປັນຫ່ວງເປັນໃຍຢ່າງໃກ້ຊິດ ຈາກສະພາປະຊາຊົນແຂວງ ໃນນາມຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນ, ທັງເປັນການຊ່ວຍເຫຼືອທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ໃນການບັນເທົາຄວາມເດືອດຮ້ອນ ແລະ ຟື້ນຟູຊີວິດການເປັນຢູ່ຂອງພໍ່ແມ່ປະຊາຊົນເມືອງບົວລະພາ ໃຫ້ກັບຄືນສູ່ສະພາບປົກກະຕິ. ທາງແຂວງຫຼວງພະບາງກະກຽມຄວາມພ້ອມຕ້ອນຮັບຄະນະຜູ້ແທນກອງປະຊຸມທົບທວນສົນທິສັນຍາເກືອດຫ້າມລະເບີດລູກຫວ່ານຮອບວຽນທີ 3. ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ພົບປະກັບທ່ານ ປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ພ້ອມດ້ວຍຄະນະ ເພື່ອປຶກສາຫາລືກະກຽມຄວາມພ້ອມໃນການຮັບຮອງການຢ້ຽມຢາມສະຖານທີ່ສຳຫຼວດກວດກູ້ລະເບີດບໍ່ທັນແຕກ ຂອງຄະນະຜູ້ແທນລະດັບສູງ ໃນໄລຍະກອງປະຊຸມທົບທວນສົນທິສັນຍາຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ຈະຈັດຂຶ້ນໃນເດືອນກັນຍາ 2026. ໃນໂອກາດມາຫຼວງພະບາງຄັ້ງນີ້, ທ່ານ ອະນຸພາບ ວົງໜໍ່ແກ້ວ ແລະ ຄະນະ ໄດ້ລົງກວດກາຄວາມພ້ອມຂອງສະຖານທີ່ສຳຫຼວດກວດກູ້ຢູ່ບ້ານພິກໃຫຍ່ ນະຄອນຫຼວງພະບາງ ແລະ ບ້ານຫາດຄໍ ເມືອງປາກອູ ເຊິ່ງເປັນພື້ນທີ່ມີລະເບີດຕົກຄ້າງທີ່ຍັງບໍ່ທັນແຕກ. ສະຖານທີ່ດັ່ງກ່າວຈະຖືກກະກຽມໄວ້ສຳລັບການຢ້ຽມຢາມພາກສະໜາມຂອງຄະນະຜູ້ແທນ. ທ່ານ ປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ກ່າວວ່າ, ປັດຈຸບັນແຂວງຫຼວງພະບາງໄດ້ກະກຽມຄວາມພ້ອມຮອບດ້ານ, ທັງສະຖານທີ່ຕ້ອນຮັບ, ພາຫະນະຮັບສົ່ງ, ການປັບປຸງຖະໜົນຫົນທາງ, ແພດໝໍ ແລະ ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ເພື່ອຮັກສາຄວາມປອດໄພໃຫ້ແກ່ຄະນະຜູ້ແທນ. ທ່ານ ອະນຸພາບ ວົງໜໍ່ແກ້ວ ກ່າວຕື່ມວ່າ, ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະເປັນປະທານກອງປະຊຸມທົບທວນສົນທິສັນຍາຫ້າມລະເບີດລູກຫວ່ານ ຮອບວຽນທີ 3 ທີ່ຈະຈັດຂຶ້ນໃນເດືອນກັນຍາ 2026 ທີ່ນະຄອນຫຼວງວຽງຈັນ, ຄາດວ່າຈະມີຄະນະຜູ້ແທນປະມານ 700 ຫາ 900 ທ່ານ ຈາກຫຼາຍກວ່າ 150 ປະເທດເຂົ້າຮ່ວມ. ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ຊຸກຍູ້ຄວາມຄືບໜ້າໃນການຈັດຕັ້ງສົນທິສັນຍາ ເພື່ອສ້າງໃຫ້ໂລກປາສະຈາກໄພຂົ່ມຂູ່ຈາກລະເບີດລູກຫວ່ານ. ພາລະກິດດັ່ງກ່າວ ເປັນການສະໜັບສະໜູນເສັ້ນທາງແຫ່ງຄວາມປອດໄພໄລຍະ 3 ປີ 2021 ຫາ 2030 ແລະ ເປົ້າໝາຍ SDG 18 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫຼຸດຜ່ອນຜົນກະທົບຈາກລະເບີດບໍ່ທັນແຕກ ແລະ ສ້າງຄວາມປອດໄພໃຫ້ແກ່ປະຊາຊົນ. ໄດ້ມີພິທີປະກາດແຕ່ງຕັ້ງປະທານ, ຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ພາຍໃຕ້ການເປັນປະທານຂອງທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ປະທານສະພາປະຊາຊົນແຂວງໄຊຍະບູລີ, ມີຄະນະປະຈຳພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ກຳມະການພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ຫົວໜ້າພະແນກການ, ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ສະມາຊິກສະພາປະຊາຊົນແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7, ປະທານສະພາປະຊາຊົນແຂວງ ໄດ້ກ່າວລາຍງານວ່າ ແຂວງໄຊຍະບູລີແມ່ນໜຶ່ງໃນແປດແຂວງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ທັງໝົດ 16,389 ກິໂລຕາແມັດ, ມີຊາຍແດນທິດຕາເວັນຕົກຕິດກັບຫົກຈັງຫວັດຂອງລາຊະອານາຈັກໄທ, ມີຄວາມຍາວ 647 ກວ່າກິໂລແມັດ. ທົ່ວແຂວງມີ 11 ເມືອງ, ມີພົນລະເມືອງທັງໝົດ 460,000 ກວ່າຄົນ, ປະກອບມີແປດເຜົ່າ ແລະ ມີສີ່ດ່ານສາກົນ. ໂດຍອີງໃສ່ຈຸດພິເສດທ່າແຮງດັ່ງກ່າວ, ແຂວງໄດ້ກຳນົດການພັດທະນາຕາມສາມເສົາຄ້ຳຄື ຖືເອົາການຜະລິດກະສິກຳຕິດພັນກັບການປຸງແຕ່ງເພື່ອສົ່ງອອກເປັນທ່າແຮງ, ເອົາການຜະລິດອຸດສາຫະກຳພະລັງງານໄຟຟ້າເປັນພື້ນຖານ, ການບໍລິການທາງຜ່ານຕິດພັນກັບການຄ້າຊາຍແດນເປັນຕ່ອງໂສ້ ເປັນຈຸດເຊື່ອມຕໍ່ກັບບັນດາແຂວງ ແລະ ປະເທດໃກ້ຄຽງ. ເພື່ອເຮັດໃຫ້ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ຄົງປະກອບເສດຖະກິດໄດ້ຫັນໄປຕາມທິດທີ່ຕັ້ງໜ້າ, ສະພາບທາງດ້ານເສດຖະກິດການເງິນໄດ້ຮັບການແກ້ໄຂໃຫ້ດີຂຶ້ນ, ສາມາດເບີກຈ່າຍເງິນເດືອນ, ເງິນບໍລິຫານ, ໜີ້ສິນການລົງທຶນຂອງລັດ, ໂຄງການພັດທະນາພື້ນຖານໂຄງລ່າງຈຳນວນໜຶ່ງໄດ້ຮັບການແກ້ໄຂ. ຈາກນັ້ນ ທ່ານ ຄຳສະໄໝ ສຳມະວົງ ຮອງຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຂຶ້ນຜ່ານມະຕິຕົກລົງເລກທີ 187 ລົງວັນທີ 8 ກໍລະກົດ 2026 ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ຄະນະປະຈຳສະພາແຫ່ງຊາດຕົກລົງແຕ່ງຕັ້ງທ່ານ ເພັງນິລັນ ຄຳພັນເພັງ ເປັນປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແລະ ທ່ານ ດຣ. ນາງ ໄກຍະສອນ ສີດາ ເປັນຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7. ພ້ອມນີ້ ທ່ານ ມອນໄຊ ລາວມົວຊົງ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ຍັງໄດ້ຂຶ້ນມອບມະຕິຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງ, ພ້ອມທັງໃຫ້ກຽດມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໃຫ້ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ເອົາໃຈໃສ່ປະສານສົມທົບຕິດຕາມກວດກາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ເພື່ອສ້າງ ແລະ ປັບປຸງນິຕິກຳຂອງທ້ອງຖິ່ນຕາມກົດໝາຍທີ່ໄດ້ກຳນົດໄວ້. ມາຕໍ່ທີ່ກອງປະຊຸມສະຫຼຸບວຽກງານການຈັດຕັ້ງການປົກຄອງ 5 ປີ ທີ່ແຂວງຊຽງຂວາງ ແລະ ຜັນຂະຫຍາຍເນື້ອໃນມະຕິກອງປະຊຸມວຽກງານການຈັດຕັ້ງທົ່ວປະເທດຄັ້ງທີ 12 ຢູ່ແຂວງຊຽງຂວາງ. ໂດຍການໃຫ້ກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານຮອງສາດສະດາຈານ ພູວົງ ອ້ວນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດເຂດ 9, ປະທານສະພາປະຊາຊົນແຂວງ ໃຫ້ກຽດເຂົ້າຮ່ວມ, ມີທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກການ, ກົມກອງ ແລະ ຄະນະນຳຄະນະຈັດຕັ້ງເມືອງ ເຈັດເມືອງເຂົ້າຮ່ວມ. ທ່ານຮອງສາດສະດາຈານ ພູວົງ ອ້ວນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໄດ້ເປັນກຽດກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ທ່ານນາງ ຈັນທະສອນ ພູນສຸກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຂຶ້ນຜ່ານຮ່າງບົດລາຍງານການເຄື່ອນໄຫວວຽກງານຈັດຕັ້ງຕະຫຼອດໄລຍະ 5 ປີຜ່ານມາ 2021 ຫາ 2025 ແລະ ພັນທິດທາງແຜນການ 5 ປີ 2026 ຫາ 2030. ເຊິ່ງໃນພາກສະຫຼຸບໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວຕະຫຼອດໄລຍະ 5 ປີຜ່ານມາ, ຄະນະຈັດຕັ້ງແຂວງໄດ້ດຳເນີນການຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ຕັ້ງໜ້າສຶກສາອົບຮົມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ດ້ວຍຫຼາຍຮູບການ ແລະ ວິທີການ, ພ້ອມທັງຍົກໃຫ້ເຫັນສະພາບລວມຂອງວຽກງານຈັດຕັ້ງ. ທົ່ວແຂວງມີໜ່ວຍພັກທັງໝົດ 1068 ໜ່ວຍພັກ, ຄະນະພັກຮາກຖານ 84 ຄະນະພັກຮາກຖານ, ເຈັດອົງຄະນະພັກເມືອງ ແລະ ໜຶ່ງອົງຄະນະພັກແຂວງ. ກໍ່ສ້າງໜ່ວຍພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ກວມເອົາ 73.7 ສ່ວນຮ້ອຍ. ທົ່ວແຂວງມີສະມາຊິກພັກທັງໝົດ 19,795 ສະຫາຍ, ຍິງ 6,149 ສະຫາຍ. ຮຽນສະໜັບສະໜູນໃຫ້ມະຫາຊົນກ້າວໜ້າໄດ້ 11 ຊຸດ, ຮຽນກົດລະບຽບພັກໄດ້ 12 ຊຸດ. ປະຕິບັດວິໄນຕໍ່ສະມາຊິກພັກທັງໝົດ 117 ສະຫາຍ, ຍິງ 12 ສະຫາຍ. ທົ່ວແຂວງມີພະນັກງານລັດຖະກອນທັງໝົດ 8,368 ທ່ານ, ຍິງ 3,888 ທ່ານ. ປະຕິບັດນະໂຍບາຍດ້ານຕ່າງໆຕໍ່ພະນັກງານລັດຖະກອນ, ນັກຮົບ, ນາຍກຳລັງປະກອບອາວຸດ ແລະ ພະນັກງານປະຕິວັດອາວຸໂສບຳນານ ຜູ້ມີຄຸນງາມຄວາມດີຕໍ່ປະເທດຊາດ. ແຂວງໄດ້ຮັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຈຳນວນ 1,746 ທ່ານ. ໄດ້ຮັບເງິນນະໂຍບາຍ 3 ຕື້ 94 ລ້ານກີບ, ຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຈຳນວນ 10,073 ຫຼຽນ. ຈາກນັ້ນກໍໄດ້ຜ່ານທິດທາງແຜນການວຽກງານຈັດຕັ້ງ ແລະ ການປົກຄອງແຕ່ປີ 2026 ຫາ 2030 ສຸມໃສ່ປັບປຸງການຈັດຕັ້ງພັກແຕ່ລະຂັ້ນໃຫ້ເຂັ້ມແຂງ, ປະເມີນສະມາຊິກພັກຕາມຫຼັກການ ແລະ ກົດລະບຽບພັກ ໃຫ້ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນລຸ 85 ສ່ວນຮ້ອຍຂຶ້ນໄປ. ໄດ້ມີພິທີປາຖະກະຖາວັນປະກາດໃຊ້ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 35 ປີ ແລະ ວັນສ້າງຕັ້ງສະພາປະຊາຊົນຂັ້ນແຂວງຄົບຮອບ 48 ປີ ຢູ່ທີ່ແຂວງຫຼວງນ້ຳທາ. ດ້ວຍການເຂົ້າຮ່ວມຂອງທ່ານ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ. ໂອກາດດັ່ງກ່າວ, ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ທວນຄືນມູນເຊື້ອປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນຂອງວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975 ເຊິ່ງແມ່ນຜົນງານ ແລະ ໄຊຊະນະອັນຍິ່ງໃຫຍ່ທີ່ສຸດຂອງພັກ ແລະ ປວງຊົນລາວທັງຊາດ ທີ່ຍາດມາໄດ້ ເປັນການໄຂສັງກາດໃໝ່, ສັງກາດທີ່ປະເທດຊາດມີເອກະລາດ ແລະ ປະຊາຊົນມີອິດສະຫຼະພາບຢ່າງແທ້ຈິງ, ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ ໄດ້ເຮັດລ້ອນໜ້າທີ່ປະຫວັດສາດອັນມີກຽດສະຫງ່າ. ຈາກນັ້ນການປະຕິວັດໄດ້ກ້າວເຂົ້າສູ່ໄລຍະໃໝ່, ເຊິ່ງແມ່ນໄລຍະການປະຕິວັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ນັບເປັນເວລາອັນຍາວນານສົມຄວນທີ່ຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ໂດຍການນຳໃຊ້ມະຕິຄຳສັ່ງ ບໍ່ທັນມີລັດຖະທຳມະນູນ ແລະ ກົດໝາຍເປັນບ່ອນອີງ. ມາຮອດປີ 1989 ພັກເຮົາໄດ້ດຳເນີນການເລືອກຕັ້ງສະພາປະຊາຊົນສູງສຸດຊຸດທີສອງຂຶ້ນ, ເຊິ່ງເປັນສະພາທີ່ເຮັດໜ້າທີ່ໃນການຮ່າງລັດຖະທຳມະນູນສະບັບທຳອິດແຫ່ງ ສປປ ລາວ ຂຶ້ນສຳເລັດ. ລັດຖະທຳມະນູນໄດ້ກາຍເປັນຮາກເຫງົ້າ ແລະ ພື້ນຖານອັນສຳຄັນໃນການຫັນປ່ຽນຈາກລະບົບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ດ້ວຍມະຕິຄຳສັ່ງ, ດ້ວຍລັດຖະທຳມະນູນ ແລະ ກົດໝາຍເທື່ອລະກ້າວ. ລັດຖະທຳມະນູນສະບັບທຳອິດແຫ່ງ ສປປ ລາວ ໄດ້ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີຫົກຂອງສະພາປະຊາຊົນສູງສຸດຊຸດທີສອງ ປີ 1991 ແລະ ໄດ້ປະກາດໃຊ້ຢ່າງເປັນທາງການໃນວັນທີ 15 ສິງຫາ 1991 ມາຮອດປັດຈຸບັນ. ພ້ອມນັ້ນ, ທ່ານ ກົງເພັດ ແກ້ວບົວພາ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ໄດ້ປາຖະກະຖາເລົ່າມູນເຊື້ອຄວາມເປັນມາຂອງວັນສ້າງຕັ້ງສະພາປະຊາຊົນຂັ້ນແຂວງຄົບຮອບ 48 ປີ 4 ສິງຫາ 1978 ຫາ 4 ສິງຫາ 2026 ໄດ້ກຳນົດໃຫ້ສະພາປະຊາຊົນແຂວງເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການອຳນາດລັດຂັ້ນທ້ອງຖິ່ນ, ປະຕິບັດສາມພາລະບົດບາດຄື ໜຶ່ງ ພິຈາລະນາຮັບຮອງເອົາມະຕິກຳມີຜົນບັງຄັບໃຊ້ທົ່ວໄປຂອງທ້ອງຖິ່ນ, ສອງ ຕົກລົງບັນຫາສຳຄັນພື້ນຖານຂອງທ້ອງຖິ່ນ. ສາມ, ຕິດຕາມກວດກາການເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດຢູ່ຂັ້ນທ້ອງຖິ່ນ. ມາເຖິງປັດຈຸບັນ, ສະພາປະຊາຊົນແຂວງກໍໄດ້ຮັບການເລືອກຕັ້ງຂຶ້ນເປັນຊຸດທີ 5. ແຕ່ໃນມາດຕາ 84 ຂອງກົດໝາຍວ່າດ້ວຍສະພາປະຊາຊົນແຂວງ ແລະ ມະຕິຂອງຄະນະປະຈຳສະພາແຫ່ງຊາດ ໄດ້ກຳນົດເອົາວັນທີ 4 ສິງຫາ 1978 ເປັນວັນສ້າງຕັ້ງສະພາປະຊາຊົນຂັ້ນແຂວງ, ເຊິ່ງປີນີ້ກໍບັນຈົບຄົບຮອບ 48 ປີ. ການປາຖະກະຖາເລົ່າຄືນມູນເຊື້ອວັນປະກາດໃຊ້ລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 35 ປີ ແລະ ວັນສ້າງຕັ້ງສະພາປະຊາຊົນແຂວງ ແລະ ວັນສ້າງຕັ້ງສະພາປະຊາຊົນຂັ້ນແຂວງ ຄົບຮອບ 48 ປີໃນຄັ້ງນີ້ ເພື່ອແນໃສ່ເຮັດໃຫ້ເຂົ້າໃຈເນື້ອໃນຢ່າງເລິກເຊິ່ງ ເພື່ອນຳໄປຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານການເມືອງ ໃຫ້ສອດຄ່ອງກັບການພັດທະນາຂອງແຕ່ລະໄລຍະໃຫ້ດີຂຶ້ນ. ເມືອງຂວາ ແຂວງຜົ້ງສາລີ ໄດ້ຈັດພິທີປະກາດບ້ານກົກງິ້ວ ແລະ ບ້ານຫ້ວຍຫຼາ ເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 47 ແລະ ບ້ານທີ 48 ຂອງເມືອງ. ໂດຍການເປັນປະທານຂອງສະຫາຍ ສອນສະໜຸກ ສີສຸລາດ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ສະຫາຍ ພັນໂທ ອ່ອນຄຳ ດາວປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຂວາ, ມີສະຫາຍ ພັນໂທ ບຸນທະວີ ຄຳແສນວົງ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງບົວພັນ, ຕະຫຼອດຮອດນາຍບ້ານ, ພໍ່ແມ່ປະຊາຊົນສອງບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ອຽງ ເອກະພົນ ເລຂາພັກບ້ານກົກງິ້ວ ໄດ້ຕາງໜ້າອົງການປົກຄອງບ້ານ ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ປກສ ປກສ ໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນງານດີເດັ່ນຫຼາຍດ້ານ ເປັນຕົ້ນແມ່ນປະຊາຊົນມີຄວາມຕື່ນຕົວສູງໃນການປົກປັກຮັກສາຄວາມສະຫງົບຮຽບຮ້ອຍ, ການຈັດຕັ້ງກອງຫຼອນປ້ອງກັນຕົວມີຄວາມເຂັ້ມແຂງ ແລະ ສາມາດແກ້ໄຂປາກົດການຫຍໍ້ທໍ້ພາຍໃນບ້ານໄດ້ທັນເວລາ. ຈາກນັ້ນ ສະຫາຍ ພັນໂທ ອ່ອນຄຳ ດາວປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງຂວາ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການມອບໃບຢັ້ງຢືນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຜ່ານການກວດກາ ປະເມີນຜົນຕາມສີ່ເນື້ອໃນສີ່ຄາດໝາຍຂອງວຽກງານສ້າງບ້ານປ້ອງກັນຊາດເຂັ້ມແຂງທັງສອງບ້ານ ສາມາດບັນລຸມາດຕະຖານຢ່າງຄົບຖ້ວນຕາມຮອກມາດຕະຖານທີ່ກະຊວງປ້ອງກັນປະເທດວາງອອກ, ເຮັດໃຫ້ບ້ານກົກງິ້ວ ແລະ ບ້ານຫ້ວຍຫຼາກາຍເປັນບ້ານປ້ອງກັນຊາດເຂັ້ມແຂງ ລຳດັບທີ 47 ແລະ 48 ຂອງເມືອງຂວາ ແລະ ເປັນລຳດັບທີ 208 209 ຂອງແຂວງ. ບ້ານກົກງິ້ວມີພົນລະເມືອງ 353 ຄົນ, ຍິງ 173 ຄົນ, ມີ 83 ຄອບຄົວ, ມີ 68 ຫຼັງຄາ, ປະເມີນ 68 ຄອບຄົວ. ຈາກຜົນການປະເມີນຫົກມາດຕະຖານຂອງຄອບຄົວ ສາມາດຢັ້ງຢືນບ້ານປ້ອງກັນຊາດເຂັ້ມແຂງໄດ້ 60 ຄອບຄົວ ເທົ່າກັບ 88.2 ສ່ວນຮ້ອຍຂອງຄອບຄົວທັງໝົດ ແລະ ຫົກມາດຕະຖານ ສາມາດຢັ້ງຢືນບ້ານກົກງິ້ວເປັນບ້ານປ້ອງກັນຊາດເຂັ້ມແຂງ. ບ້ານຫ້ວຍຫຼາມີພົນລະເມືອງ 672 ຄົນ, ຍິງ 327 ຄົນ, ມີ 135 ຄອບຄົວ, 106 ຫຼັງຄາ, ປະເມີນ 106 ຄອບຄົວ. ຈາກການປະເມີນຫົກມາດຕະຖານຂອງຄອບຄົວ ສາມາດຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງໄດ້ 101 ຄອບຄົວ ເທົ່າກັບ 95.28 ສ່ວນຮ້ອຍຂອງຄອບຄົວທັງໝົດ. ໂອກາດນີ້ ສະຫາຍ ສອນສະໜຸກ ສີສຸລາດ ໄດ້ໂອ້ລົມ ໂດຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຈົ່ງສືບຕໍ່ຮັກສາມູນເຊື້ອຄວາມສາມັກຄີເພີ່ມທະວີ, ສະກັດກັ້ນບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ ເພື່ອສ້າງບ້ານໃຫ້ມີຄວາມສະຫງົບ ແລະ ກາຍເປັນແບບຢ່າງທີ່ດີໃຫ້ແກ່ບ້ານອື່ນໆ. ພ້ອມກັນນັ້ນ, ຕ້ອງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍສະເພາະແມ່ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເພື່ອຊຸກຍູ້ໃຫ້ປະຊາຊົນທຳມາຫາກິນຢ່າງຖືກຕ້ອງຕາມກົດໝາຍ, ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ໜັກແໜ້ນ ແລະ ເຂັ້ມແຂງດ້ານການຈັດຕັ້ງ, ໂດຍສະເພາະແມ່ນການເສີມຂະຫຍາຍລະບອບຊາດທິປະໄຕຂັ້ນບ້ານ ໃຫ້ສາມາດປະຕິບັດຕາມພາລະບົດບາດໜ້າທີ່ຂອງຕົນ ເພື່ອຮັກສາມູນເຊື້ອ ແລະ ນາມະຍົດຄອບຄົວບ້ານປ້ອງກັນຊາດເຂັ້ມແຂງນີ້ໄວ້ໃຫ້ໝັ້ນຄົງຕະຫຼອດໄປ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ລາໄປກ່ອນ. ສະບາຍດີ. ສະບາຍດີ.